ຫວັງມິດຕະພາບ 2023 ແມ່ນຂີດໝາຍທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ, ເປັນການຍົກລະດັບພັດທະນາໃຫ້ກຳລັງພົນ, ສ້າງໃຫ້ໄດ້ຄວາມເຂັ້ມແຂງຮອບດ້ານ, ກຽມພ້ອມເຮັດສຳເລັດໜ້າທີ່ຂອງກອງທັບໃນສະເພາະໜ້າ ແລະ ຍາວນານ. ໂລ່ກຳບັງມິດຕະພາບ 2023 ຫົວຂໍ້ຂອງການຊ້ອມຮົບຮ່ວມລະຫວ່າງກອງທັບປະຊາຊົນລາວ ແລະ ກອງທັບປົດປ່ອຍປະຊາຊົນຈີນ ແມ່ນເປັນການເສີມສ້າງສາຍພົວພັນມິດຕະພາບການຮ່ວມມືຮອບດ້ານ ລະຫວ່າງສອງຊາດ, ສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ໃຫ້ນັບມື້ເຕີບໃຫຍ່ເຂັ້ມແຂງ, ສ້າງຄວາມເຊື່ອໝັ້ນເຊິ່ງກັນແລະກັນ ໃນຂົງເຂດວຽກງານປ້ອງກັນຊາດ, ສ້າງຄວາມໜັກແໜ້ນ, ເຂັ້ມແຂງ, ໝັ້ນຄົງ ໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນຂົງເຂດພາກພື້ນ ແລະ ໃນໂລກ. ພວກເຮົາມີຄວາມພ້ອມໃນການເຄື່ອນໄຫວປະຕິບັດໜ້າທີ່ທຸກຂັ້ນຕອນ, ທຸກໄລຍະ. ສາມາດເວົ້າໄດ້ວ່າ ຖ້າມີເຫດການເກີດຂຶ້ນໃນສະພາບການຕົວຈິງ, ພວກເຮົາສາມາດເຄື່ອນໄຫວສູ້ຮົບຮ່ວມກັນໄດ້ຢ່າງມີປະສິດທິພາບສູງທີ່ສຸດ. ເຈົ້າ. ທາງດ້ານລະບຽບວິໄນ, ໂອກາດທີ່ຊ້ອມຮົບຮ່ວມໃນຄັ້ງນີ້, ພວກເຮົາກໍໄດ້ມີໂອກາດທີ່ວ່າໄດ້ຖອດຖອນບົດຮຽນທາງດ້ານລະບຽບວິໄນຈາກເພື່ອນສະຫາຍຈີນ ທີ່ວ່າເປັນກອງທັບທີ່ມີແບບແຜນທັນສະໄໝ, ເປັນກອງທັບມະຫາອຳນາດໃນໂລກ, ມີຄວາມເຂັ້ມແຂງທາງດ້ານລະບຽບວິໄນ, ຈະເຮັດໃຫ້ອ້າຍນ້ອງພວກເຮົານີ້ໄດ້ປະສົບການອັນໃໝ່ ເຈົ້າ ແລະ ເປັນແບບຢ່າງໃຫ້ພວກເຮົາໄດ້ຖອດຖອນບົດຮຽນ ເພື່ອໄປປັບປຸງໃຫ້ອ້າຍນ້ອງພວກເຮົາພາຍໃນກົມກອງມີຄວາມເຂັ້ມແຂງໜັກແໜ້ນຂຶ້ນກວ່າເກົ່າ. ເຈົ້າ. ການຊ້ອມຮົບຈີນ-ລາວ ບໍ່ພຽງແຕ່ແມ່ນເວທີທີ່ສຳຄັນການແລກປ່ຽນບົດຮຽນເຊິ່ງກັນແລະກັນ, ຍັງເປັນການເສີມຂະຫຍາຍການພົວພັນຮ່ວມມືທາງດ້ານການທະຫານ ລະຫວ່າງສອງກອງທັບຈີນ-ລາວ, ລາວ-ຈີນ ໃຫ້ກ້າວເຂົ້າສູ່ລວງເລິກ, ທັງເປັນການຮ່ວມມື ແລະ ປະກອບສ່ວນເຂົ້າໃນການສ້າງປະຊາຄົມຮ່ວມຊະຕາກຳທີ່ມີມາດຕະຖານສູງ, ຄຸນນະພາບ ແລະ ລະດັບສູງຂອງລາວ-ຈີນ. ການຊ້ອມຮົບຮ່ວມໃນຄັ້ງນີ້ໄດ້ປະກອບສ່ວນເສີມສ້າງສາຍພົວພັນມິດຕະພາບຂອງສອງກອງທັບລາວ-ຈີນຄືແນວໃດເຈົ້າ? 此次联合演练，中老两军 ທັງສອງກອງທັບລາວ-ຈີນໄດ້ມີການຈັດຕັ້ງຫັດແອບເຄື່ອນໄຫວຮ່ວມກັນ ແລະ ມີຄວາມເຂົ້າໃຈຢ່າງເລິກເຊິ່ງ, ໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ໄດ້ຄົ້ນຄວ້າວາງແຜນຮ່ວມກັນ, ພ້ອມທັງເຄື່ອນໄຫວຊ້ອມຮົບຮ່ວມຢ່າງສຳເລັດຜົນ. ຕະຫຼອດໄລຍະຂອງການເຄື່ອນໄຫວຊ້ອມຮົບ, ເພື່ອນສະຫາຍ, ນາຍ ແລະ ພົນທະຫານສອງກອງທັບລາວ-ຈີນ ໄດ້ຍົກສູງຄວາມເປັນເຈົ້າການໃນການຮັບຜິດຊອບຕໍ່ໜ້າທີ່ວິຊາສະເພາະຂອງຕົນ, ປະຕິບັດຂໍ້ກຳນົດ, ກົດລະບຽບການເຄື່ອນໄຫວຢ່າງເຂັ້ມງວດ, ເສີມຂະຫຍາຍໄດ້ຄວາມສາມັກຄີເຊິ່ງກັນແລະກັນຢ່າງແໜ້ນແຟ້ນ, ບົດຈິດໃຈເພີ່ມພູນຄູນສ້າງ, ເສີມຂະຫຍາຍສາຍພົວພັນໄມຕີຈິດມິດຕະພາບຂອງສອງຊາດລາວ-ຈີນ, ຈີນ-ລາວ ໃຫ້ນັບມື້ຈະເລີນງອກງາມ, ແຕກດອກອອກຜົນຂຶ້ນຢ່າງບໍ່ຢຸດຢັ້ງ. ສະຫາຍມີຄວາມຮູ້ສຶກແນວໃດໃນການເຂົ້າຮ່ວມຊ້ອມຮົບຮ່ວມກັບກອງທັບປະຊາຊົນລາວໃນຄັ້ງນີ້? 很高兴来到老挝。 ນາຍ ແລະ ພົນທະຫານກອງທັບປະຊາຊົນລາວ ມີຄວາມເອື້ອເຟື້ອເຜື່ອແຜ່ເປັນກັນເອງ. ການຊ້ອມຮົບຮ່ວມຄັ້ງນີ້ໄດ້ຍົກສູງຄວາມສາມາດຂອງພະນັກງານນັກຮົບທັງສອງກອງທັບໃຫ້ເຂັ້ມແຂງ. ສຳລັບການຝຶກແອບຊ້ອມຮົບໃນຄັ້ງນີ້ ພາຍໃຕ້ໂລ່ກຳບັງມິດຕະພາບ 2023 ນີ້ເນາະ ຖືວ່າເຫັນໄດ້ວ່າການແລກປ່ຽນບົດຮຽນ ຖືວ່າສຸດທີ່ມີຄວາມໝາຍຄວາມສຳຄັນ ສາມາດນຳໃຊ້ຈັດຕັ້ງຢູ່ໃນກົມກອງ ເຮັດໜ້າທີ່ເຄື່ອນໄຫວສູ້ຮົບຕົວຈິງໄດ້. ເຈົ້າ. ທ່ານຜູ້ຊົມ, ເຖິງແມ່ນວ່າການຊ້ອມຮົບຮ່ວມລາວ-ຈີນພາຍໃຕ້ຫົວຂໍ້ໂລ່ກຳບັງມິດຕະພາບ 2023 ໄດ້ສຳເລັດ, ແຕ່ບົດຮຽນ ແລະ ປະສົບການທີ່ພະນັກງານນັກຮົບສອງກອງທັບເກັບກ່ຽວມາໄດ້ນັ້ນ ຈະໄດ້ຮັບການຈັດຕັ້ງຜັນຂະຫຍາຍສືບຕໍ່ໄປ.